ອາສາກູ້ໄພ 100 ກວ່າຄົນທີ່ມາຈາກ 11 ພາກສ່ວນ ໄດ້ຍົກລະດັບຄວາມຮູ້ຄວາມສາມາດໃນການສະກັດກັ້ນ ແລະ ຮັບມືກັບເຫດການອັກຄີໄພແບບຖືກວິທີ, ຫຼຸດຜ່ອນຄວາມສ່ຽງຄວາມເສຍຫາຍທີ່ອາດເກີດຂຶ້ນໃນເວລາປະຕິບັດໜ້າທີ່ກູ້ໄພ. ເພື່ອຍົກລະດັບຄວາມຮູ້ ແລະ ຄວາມສາມາດໃນການສະກັດກັ້ນ ແລະ ຮັບມືກັບເຫດອັກຄີໄພແບບຖືກວິທີ, ໃນວັນທີ 9 ກໍລະກົດ ທີ່ນະຄອນຫຼວງວຽງຈັນ ໄດ້ມີການຈັດຝຶກອົບຮົມກ່ຽວກັບການສະກັດກັ້ນອັກຄີໄພໃຫ້ແກ່ອາສາກູ້ໄພ 100 ກວ່າຄົນ ທີ່ມາຈາກ 11 ພາກສ່ວນຢູ່ພາຍໃນນະຄອນຫຼວງວຽງຈັນ ຄື ສະມາຄົມອາສາເພື່ອປະຊາຊົນ, ໜ່ວຍກູ້ໄພຊ່ວຍເຫຼືອຜູ້ດ້ອຍໂອກາດ, ມູນນິທິຮ່ວມໃຈຊ່ວຍເຫຼືອຜູ້ປະສົບໄພນະຄອນຫຼວງວຽງຈັນ, ສະມາຄົມອາສາກູ້ໄພນະຄອນຫຼວງວຽງຈັນ, ອາສາກູ້ໄພມູນນິທິຈີນ 1628 ນະຄອນຫຼວງວຽງຈັນ, ກຳລັງອາສາສະໝັກນະຄອນຫຼວງວຽງຈັນ, ໜ່ວຍກູ້ໄພຊ່ວຍເຫຼືອ ແລະ ບັນເທົາທຸກ 1608, ມູນນິທິສາຍໃຈລາວ, ໜ່ວຍກູ້ໄພຊ່ວຍເຫຼືອສັງຄົມ, ສະມາຄົມສາຍພູເຂົາຄວາຍນະຄອນຫຼວງວຽງຈັນ ແລະ ສະຖາບັນການທະນາຄານ. ໃນການຝຶກອົບຮົມຄັ້ງນີ້, ຜູ້ເຂົ້າຮ່ວມໄດ້ຮຽນຮູ້ກ່ຽວກັບສາເຫດຂອງການເກີດອັກຄີໄພ, ມາດຕະການປ້ອງກັນ, ການນຳໃຊ້ຖັງດັບເພີງແບບຖືກວິທີ, ການອົບພະຍົບຜູ້ປະສົບໄພ, ການຊ່ວຍເຫຼືອເບື້ອງຕົ້ນ ແລະ ການປະສານງານກັບພາກສ່ວນທີ່ກ່ຽວຂ້ອງເມື່ອເກີດເຫດສຸກເສີນ. 1628 ພວກເຮົາເນາະ ມື້ນີ້ກໍໄດ້ຖືໂອກາດເນາະ ໄດ້ຮ່ວມຊ້ອມແຜນມອດໄຟກັບພະແນກຕຳຫຼວດສະກັດກັ້ນຕ້ານອັກຄີໄພເນາະ ກັບບັນດາໜ່ວຍກູ້ໄພເນາະ ທັງໝົດ 11 ໜ່ວຍງານເນາະ ເພື່ອຊ້ອມຮອງຮັບອັກຄີໄພໄຟໄໝ້ທີ່ຈະເກີດຂຶ້ນເນາະ ໃຫ້ມີຄວາມພ້ອມ 100% ແລ້ວກໍວ່ອງໄວ ໃຫ້ທັນໃຈເນາະ ແລ້ວກໍບັນດາໜ່ວຍກູ້ໄພຕ່າງໆ ແມ່ນໃຫ້ມີຄວາມພ້ອມ ປະກອບສ່ວນນັ້ນ ເຂົ້າເປັນກ້ອນກຳລັງຂອງການມອດໄຟ ເພື່ອໃຫ້ເຂົາເຈົ້າຝຶກໄດ້ຝຶກເປັນເນາະ ຮ່ວມກັນກັບພວກໄທເຮົາເນາະ. ການຮຽນຮູ້ແມ່ນຕ້ອງມີການພັດທະນາຕະຫຼອດ ຮ່ວມກັບການຊີ້ນຳຂອງທາງພະແນກຕຳຫຼວດສະກັດກັ້ນຕ້ານອັກຄີໄພນະຄອນຫຼວງນີ້ເນາະ ເພິ່ນກໍຝຶກຊ້ອມຝຶກແອບກັບພວກເຮົາເປັນປະຈຳເນາະ. ບໍ່ວ່າເຫດການໃດເກີດຂຶ້ນກໍຈະມີການເກີດອັກຄີໄພ ກໍຕ້ອງມີການສູນເສຍແມ່ນຫຍັງ ທັງຊີວິດແດ່ ແລ້ວກໍຊັບສິນເນາະ. ຍົກຕົວຢ່າງເຫດການຢູ່ປາກທາງເນາະ ເປັນຮ້ານຂາຍເຄື່ອງອາໄຫຼ່ລົດເນາະ ເຊິ່ງມັນເປັນເຊື້ອເພີງທີ່ວ່າໄວໄຟ ແລ້ວກໍດັບຍາກ. ໂອ້ ໃຊ້ເວລາຕັ້ງແຕ່ 7 ໂມງ 7 8 ໂມງເຊົ້າຈົນຮອດຕອນບ່າຍເນາະ ຈຶ່ງສາມາດມອດດັບໄດ້ເນາະ. ຕົວນີ້ເປັນການທ້າທາຍຫຼາຍ. ນອກຈາກນັ້ນ ຍັງມີການຝຶກຊ້ອມສະຖານະການຈຳລອງເຫດໄຟໄໝ້ ເພື່ອໃຫ້ອາສາກູ້ໄພໄດ້ຝຶກນຳໃຊ້ອຸປະກອນດັບເພີງ ແລະ ປະຕິບັດການຊ່ວຍເຫຼືອຕາມແຜນຮັບມືຢ່າງເປັນລະບົບ. ການຈັດຝຶກອົບຮົມໃນຄັ້ງນີ້ມີຄວາມສຳຄັນຕໍ່ການເພີ່ມທັກສະ, ຄວາມພ້ອມ ແລະ ຄວາມສາມາດຂອງອາສາກູ້ໄພ ໃນການຮັບມືກັບເຫດອັກຄີໄພ, ຫຼຸດຜ່ອນຄວາມສູນເສຍຕໍ່ຊີວິດ ແລະ ຊັບສິນ, ພ້ອມທັງສ້າງເຄືອຂ່າຍອາສາສະໝັກທີ່ມີຄວາມພ້ອມໃນການເຂົ້າຊ່ວຍເຫຼືອປະຊາຊົນໄດ້ຢ່າງທັນການ ເມື່ອເກີດໄພພິບັດ ແລະ ເຫດສຸກເສີນຕ່າງໆ.